ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ, ກໍຂໍຕ້ອນຮັບເຂົ້າສູ່ລາຍການ Pixel TV. ມື້ນີ້ເຮົາກໍຈະມາຣີວິວ ບໍ່ແມ່ນຣີວິວເນາະ ເຂົາເຈົ້າເອີ້ນວ່າສອນແຕກໄຟລ໌ຫຼາຍກວ່າ. ໂອເຄ ຂັ້ນທຳອິດທ່ານຕ້ອງມີ Minecraft PE ຫຼື Minecraft Pocket Edition ແລ້ວກະ Block Launcher ເນາະ. ສອງໂຕນີ້ເວີຊັນຕ້ອງຄືກັນ, ຕ່າງກັນມັນເຂົ້າກັນບໍ່ໄດ້ເນາະ. ES File Explorer ນີ້ກໍເປັນສີຟ້າໆແບບຊີ້ ໂຕສຳລັບແຕກໄຟລ໌, ໄຟລ໌ຫຍັງກໍໄດ້ສຳລັບແຕກເນາະ, ແອັບຫຍັງກໍໄດ້. ຂັ້ນທຳອິດ ຖ້າທ່ານໂຫຼດມາແລ້ວ ຖ້າທ່ານໂຫຼດມັອດມາແລ້ວເນາະ ເຊັ່ນຕົວຢ່າງ ຂ້ອຍໄດ້ແຈກຈ່າຍມັອດຢູ່ທີ່ຄລິບເນາະ, ກ້ອງ description ກໍໄປຫາໂຫຼດກັນໄດ້ເລີຍ. ໂອເຄ ເຂົ້າ ES File Explorer ເຂົ້າ SD card 0 ນີ້ ກະ SD card ຂອງເຄື່ອງເຮົາແຫຼະ ເຂົ້າໄປເນາະ. ອັນນີ້ໂຜ່ຂຶ້ນມາກໍບໍ່ຕ້ອງສົນ ປ່ອຍມັນໄປໂລດ. ເລື່ອນມາຫາຄຳວ່າດາວໂຫຼດເນາະ, ຄລິກຫາດາວໂຫຼດໂລດ. ໂອເຄ ອັນສະກິນຫຍັງບໍ່ຕ້ອງໄປສົນ. ອັນນີ້ບໍ່ແມ່ນເນາະ, ຂັ້ນທຳອິດເນາະ ມັນຊິເປັນຈັ່ງຊີ້ ນີ້ ແມ່ນໝົດນີ້. ເຮົາໂຫຼດມາມັນຕ້ອງແມ່ນໂຕໃດໂຕໜຶ່ງ, ຊຶ່ງຕົວຢ່າງຂ້ອຍໂຫຼດມັອດອັນໜຶ່ງເນາະ ຊື່ວ່າມັອດຫຍັງວະ 890 ເດ້ 890. ຂ້ອຍກົດຄລິກໂຕນີ້ຈຶ້ງເນາະ, ຄລິກສາມແຈທາງເທິງ ບໍ່ແມ່ນ ສາມຈຸດທາງເທິງ ແລ້ວເລື່ອນມາ Extract to ຫຍັງຈັກຢ່າງນີ້ ກົດໂອເຄ ມັນກໍຊິແຕກໄຟລ໌ຂຶ້ນມາເປັນສີຟ້າໆແບບຊີ້ນີ້. ຄລິກເຂົ້າໄປນີ້ແມ່ນໝົດນີ້. ໂອເຄ ຫຼັງຈາກແລ້ວແລ້ວ ຄລິກເນາະ ຂໍໂທດທີ່ມີຄຳຫຍາບ. ແລ້ວໃຫ້ທ່ານເນາະເຂົ້າ Block Launcher. ຫຼັງຈາກເຂົ້າມາ Block Launcher ເນາະ ໃຫ້ກົດກາກະແຈທາງເທິງສຸດ ແລ້ວເລື່ອນລົງມາໂຕທີສອງນີ້ ຄລິກເຂົ້າໄປໂຕທີສອງນີ້ ໂຕມັນຂຽນວ່າໂໝດ PE ຫຍັງຈັກຢ່າງ ທ່ານກໍຄລິກເຂົ້າໄປໂລດ. ມັນກໍຊິເປັນໜ້າເປົ່າວ່າງຈັ່ງຊີ້ ບວກເຂົ້າໄປ ແລ້ວຄລິກເຂົ້າໂຕທີໜຶ່ງ ຫາຄຳວ່າດາວໂຫຼດ ເຂົ້າໄປທີ່ສີຂຽວນີ້ແມ່ນມັອດສຳລັບພວກທີ່ໂຫຼດມາແລ້ວບໍ່ໄດ້ແຕກໄຟລ໌ເນາະ ມັນກະຊິແຕກໃຫ້ແລ້ວ. ໂອເຄ ເຂົ້າໄປ 890 ໂຕທີ່ເຮົາແຕກໄຟລ໌ຈັ່ງຊີ້ ຖ້າມັນໃຫ້ມາສອງໄຟລ໌ ກໍເອົາມັນໄປໃສ່ສອງໄຟລ໌ເລີຍ. ເປັນວິທີງ່າຍໆ ໃສ່ແລ້ວ ກໍໄປໃສ່ວະ ເອົາ ຢູ່ໃສວະ? ເດ້ ຕາທົ່ວເນາະ. ນີ້ຄລິກ ແລ້ວຄລິກປຸ່ມອອກເນາະ ປຸ່ມອອກ ຊຶບ ແລ້ວຄລິກກາກະແຈ Texture Pack ຄລິກກາກະແຈ ແລ້ວຄລິກເຂົ້າໂຕໜັງສືໂຕເມື່ອກີ້ເນາະ ໂຕທຳອິດຫັ້ນ Texture Pack ເລື່ອນລົງມາ ຄລິກໝາຍບວກ ເລື່ອນລົງມາເນາະ ຫາຄຳວ່າດາວໂຫຼດນີ້ ທ່ານເຈີແລ້ວ ແລ້ວທ່ານກໍຄລິກເຂົ້າ 890 ຫຍັງມາໃໝ່ເນາະ ແລ້ວກົດ ຖ້າມັນມີ 10 ຂຶ້ນໜ້າ ໂຕທາງທ້າຍນີ້ກະໃສ່ເລີຍ ຖ້າມັນເອົາມາໃຫ້ຈັກໂຕກະຊ່າງເນາະ ເອົາໃສ່ໝົດເລີຍ. ໂອເຄ ແລ້ວທ່ານກໍຈະໄດ້ມັອບ ຖ້າມັນເດ້ງອອກເນາະ ໃຫ້ທ່ານເຂົ້າ Block Launcher ໃໝ່ ເພາະວ່າມັນຕ້ອງເປັນຢູ່ແລ້ວ. ເຮົາຊິມາລອງເບິ່ງ ທະດຶນ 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 ອັນນີ້ບໍ່ໄດ້ສ້າງເນາະ ເຈີເອງ. ໂອເຄເນາະ ທ່ານກໍຈະເຫັນຫົວສະຕີຟ ຖືແລ້ວ ນີ້ເປັນຫົວຈັ່ງຊີ້ ວາງປຸບ ຖ້າໃຜເຄີຍເບິ່ງໜັງເນາະ ກໍໜ້າຈະຮູ້ ອູ້ ສະໜຸກຈຸງເບີຍ ອ້າວ ເຮີ້ຍ ກະຕ່າຍຊາຍວ່າສູ ກະຕ່າຍຊາຍວ່າສູ ກະຕ່າຍຮ້າຍວ່າ ໂຄດອັນນັ້ນເລີຍ ສີໂຄດແນບນຽນ. ສຳລັບວິທີລົງມັອດ ພວກທີ່ແຕກໄຟລ໌ຫຍັງນີ້ ສຳລັບພວກແຕກໄຟລ໌ນີ້ກະຈົບລົງໄປພຽງເທົ່ານີ້ເນາະ. ສຳລັບມື້ນີ້ກໍຕ້ອງຂໍຕົວລາໄປກ່ອນ ສະບາຍດີ. ມັນມີຜີເຕັມເລີຍ. ສຳລັບໃຜທີ່ເບິ່ງຄລິບນີ້ຈົບເນາະ ກໍຢ່າລືມກົດໄລ້ ກົດແຊ ແລະ ກົດ Subscribe ທີ່ສຳຄັນທີ່ສຸດກໍຢ່າລືມກົດກະດິ່ງໂຕນີ້ ເພື່ອບໍ່ໃຫ້ພາດຄລິບໃໝ່ໆ ໃນການຣີວິວມັອດ ຫຼືວ່າອັບຄລິບອື່ນໆຂອງຂ້ອຍ. ສຳລັບມື້ນີ້ກໍຕ້ອງຂໍໂຕລາກັນໄປກ່ອນເນາະ ສະບາຍດີ.